ເບິ່ງບັນຍາກາດພີ່ນ້ອງພຸ້ນ ຫຼັງຈາກທີ່ຝົນຕົກເນາະພີ່ນ້ອງເນາະ ຂີ້ເຝື້ອກໍໄຫຼ. ຝົນຕົກແລ້ວ ແລ້ວກະຊຸ່ມຊ່ຳກົກໄມ້ກົກຕອກກະພີ່ນ້ອງເອີຍ ຊຸ່ມຊ່ຳກົກໄມ້ກົກຕອກເຮົາກໍໄດ້. ບັນຍາກາດກໍບໍ່ຮ້ອນບໍ່ອົບອ້າວ ອາກາດແບບ ບໍ່ເຊີງວ່າອັນນ່າເຢັນ ແຕ່ວ່າມັນກະແບບວ່າອາກາດດີນະ ມັນບໍ່ອ້າວພີ່ນ້ອງເອີຍ. ເວລາຝົນຕົກເນາະພີ່ນ້ອງເນາະ ມັນບໍ່ຮ້ອນບໍ່ອ້າວບໍ່ອີ່ຫຍັງ. ບັນຍາກາດຍາມແລງພີ່ນ້ອງ ຟ້າຫຼັງຝົນນີ້ແຫຼະ ຟ້າຫຼັງຝົນ. ໄກ່ນີ້ກະເວລານອນພຸ້ນ ຂຶ້ນໄປນອນຢູ່ເທິງກົກໄມ້ພຸ້ນ ມັນຈຶ່ງຈັບບໍ່ໄດ້ພີ່ນ້ອງເອີຍ. ຄັນມັນນອນຢູ່ນີ້ກະ ໃນຄອກໃນຫຍັງນີ້ກະຊິຈັບງ່າຍຈັບສະບາຍຢູ່. ໄກ່ກຳລັງໃຫຍ່. ຫຼາຍ ກຳລັງບິນຂຶ້ນໂຕນັ້ນກໍໄດ້ ຫຼາຍພີ່ນ້ອງເອີຍ ແຕ່ຈັບມັນບໍ່ໄດ້ ໄກ່ ຈັບມັນຍາກຂະໜາດ. ວ່າບ່າວເຕ້ມາໃຫ້ລາວຈັບໄກ່ໃຫ້ຊະ ຂ້າກິນເອົາພີ່ນ້ອງເອີຍ ຂ້າກິນມື້ລະໂຕສອງໂຕ ຂ້າກິນແລ້ວມັນກໍໝົດ ແລ້ວກໍແລ້ວ ເຮົາກໍບໍ່ໄດ້ລ້ຽງເນາະ ມັນຈະບໍ່ໄປວຸ່ນວາຍເຮືອນໝູ່. ດັງໄຟໜຶ້ງເຂົ້າ ຕົ້ມໜໍ່ໄມ້ ເຮັດແຈ່ວກະປິພີ່ນ້ອງເອີຍ ຍາມແລງເລີຍ ຍາມແລງໆ. ປ້ອນເຂົ້າອໍໂຕ້ ອໍໂຕ້ກໍນອນລັດແລງ ຫາກໍຕື່ນ. ໂອເຄ ຄລິບນີ້ກໍລາແລ້ວພີ່ນ້ອງ ພໍ້ກັນຄລິບໜ້າເດີຈ້າ ສະບາຍດີ. ສະບາຍດີພີ່ນ້ອງ ໝົດທຸກຜູ້ທຸກຄົນເດີຈ້າ. ໃນທີ່ສຸດຝົນກໍຕົກພີ່ນ້ອງເອີຍ ຖືວ່າແຮງເຕີບເນາະພີ່ນ້ອງເນາະ ຕົກແຮງເຕີບ ແຕ່ບໍ່ຮູ້ວ່າຊິຕົກດົນປານໃດພີ່ນ້ອງ. ເຮົາກໍຕົ້ມນ້ຳໄວ້ໃຊ້ ນາງອິນໄດ້ກິນເຂົ້າ. ສະບາຍດີນາງອິນ. ແມ່ນຫຍັງອັນນີ້ຫະ? ປ້າ ເປັນໄຟໄໝ້. ໃນທີ່ສຸດຟ້າຝົນກໍເປັນໃຈໃຫ້ຂ້ອຍຕົກລົງມາ. ໂອ້ ມືດມາເໝິດທີ່ເຂົາເວົ້ານະ. ຄັນມັນຮ້ອນມັນອ້າວຫຼາຍມື້ລະພີ່ນ້ອງເອີຍ. ຮ້ອນແທ້ຮ້ອນວ່າ ເຫື່ອໄຫຼຂີ້ໄຄໂພດ ນັ່ງຢູ່ຊື່ກະບໍ່ມີຮອດລົມເລີຍ ໃບໄມ້ຮອດບໍ່ຕີງ. ອັນນີ້ມັນຕົກ ຕົກແຮງບາດນີ້. ປ້າ ກະຕຸກໂຕນັ້ນບໍ່ຖືກນ້ຳເລີຍນະ ໂຕກາງຫະ. ຕົກນ້ຳມາໃສ່ ໂອ້ຍ ຕົ້ນໄມ້ໃບຫຍ້າກະຂຽວລະບາດນີ້. ຕົກພີ່ນ້ອງເອີຍ ເມື່ອກີ້ນີ້ກະໄຟຊັອດ ໄຟໄໝ້ໃນສາຍໄຟນະ. ໃຫ້ເບົາກະທຳລາວລະງັບໄປແລ້ວພີ່ນ້ອງເອີຍ. ຖອດອອກຊະ ສາຍປັກໄຟໂຕນີ້ນະ ສາຍໄຟໂຕນະ ສາຍໄຟໂຕນີ້ນະ ຖອດອອກ. ມັນໄໝ້ ມັນຊັອດພີ່ນ້ອງ. ຝົນນີ້ມັນບໍ່ແຮງປານໃດທາງພີ້ພີ່ນ້ອງ ເພາະວ່າຝົນມັນມາທາງພີ້ ຝົນມັນມາທາງພີ້ແຫຼະ. ແຮງເຕີບເດີພີ່ນ້ອງ. ມີຫົວນ້ຳໃຊ້ພີ່ນ້ອງ ໂພດຊະ. ໂອ້ ມາໃຊ້ ບໍ່ ນ້ຳໃນກະຕຸກຫັ້ນບໍ່ໄດ້ເລີຍ. ຕົກແຮງຂະໜາດເລີຍ. ອອກມາເບິ່ງທາງໜ້າບ້ານພີ່ນ້ອງ. ທາງໜ້າບ້ານ ຝົນຕົກແລ້ວພີ່ນ້ອງ ຝົນບໍ່ຕົກມານີ້ກະ ໂອ້ ເປັນອາທິດແລ້ວລະ ຢູ່ເຊໂນນີ້ ອົ້ນມາເຮືອນກະໄດ້ສີ່ມື້ຫ້າມື້ແລ້ວເນາະ ຝົນບໍ່ຕົກເລີຍ. ມານີ້ກ່ອນໜ້ານັ້ນນີ້ ຝົນມັນບໍ່ຕົກພີ່ນ້ອງ. ເບິ່ງຄືຊິບໍ່ຕົກພີ່ນ້ອງເອີຍ ເບິ່ງຄືຊິບໍ່ມີຝົນ ຕາມເຮົາເບິ່ງຫັ້ນນະ ຕາມເຮົາເບິ່ງອັນຂີ້ເມກມັນໄຫຼນະ ແລ້ວພັດມືດເຂົ້າ ມືດເຂົ້າຕົກບາດ. ຕົກແລ້ວກະຫົງໂລດໄດ໋ ຫົງໝົດ. ຜ້າແມັດເຫຼື້ອມພີ່ນ້ອງ. ໂອ້ ບາດນີ້ອາກາດກະຖ່າຍເທແລ້ວ ເຢັນແລ້ວ ບໍ່ອ້າວແລ້ວພີ່ນ້ອງເອີຍ. ນອນມື້ແລງນີ້ຄືຊິບໍ່ຮ້ອນປານໃດບາດນີ້ ຮ້ອນອ້າວຂະໜາດ. ມາວິນໂຕ່ງນ້ຳໄວ້ໃຊ້ພີ່ນ້ອງ. ອົ້ນກະຊິໄປຂົນເຂົ້າຫ້ອງນ້ຳເຈົ້າຂອງມ້ຽນພີ່ນ້ອງເອີຍ ຂົນເຂົ້າຫ້ອງນ້ຳໄວ້ນຳແດ່. ຄັນວ່າ ຄັນຮອດຕາເວັນຕົກແລ້ວກະຖ້ວມໝົດແລ້ວແຖວນີ້ພີ່ນ້ອງ. ໂອ້ ແຮງໆເຂົ້າພີ່ນ້ອງ ແຮງໆເລີຍ ບໍ່ມີວ່າຊິວ່າ ໂຕ່ງນ້ຳ ໂຕ່ງໃນໄວ້ໃຊ້. ເລີ່ມຄ່ອຍລົງ ຄ່ອຍລົງແລ້ວພີ່ນ້ອງເອີຍ. ອົ້ນກະຂົນນ້ຳເຂົ້າຫ້ອງນ້ຳເຕັມຖັງຢູ່ໃນຫ້ອງນ້ຳພຸ້ນເນາະ. ທາງນອກເຮົາກະຍ້າຍຢູ່ພີ່ນ້ອງເອີຍ. ດຽວອັນຝົນຢຸດເຊົາ ໃຫ້ນາງອິນຈັດການໝໍ້ແຫກແຕກກະໂປງໃຫ້ລາວລ້າງໄວ້ ພວມມີນ້ຳເນາະພີ່ນ້ອງ. ນ້ຳຝົນຕົກໃໝ່ເຢັນພີ່ນ້ອງ. ເບິ່ງຜັກບົ້ງກຳລັງປົ່ງ ກຳລັງລາມພີ່ນ້ອງ ກຳລັງແຜ່. ອົ້ນຫາກະເອົາມາຖິ້ມພີ່ນ້ອງເອີຍ. ເຮົາຕັດ ຕັດແລ້ວເຮົາຖິ້ມໄປຫັ້ນ ມັນລະຕິດເປັນບັດນີ້ຫັ້ນ. ຂຽດກະຮ້ອງລະພຸ້ນ ຂຽດຮ້ອງແລ້ວ. ກໍໜໍ່ໄມ້ເຮົາກະແມ່ນນ້ຳຖ້ວມຈົນໝົດເລີຍພີ່ນ້ອງ. ນ້ຳໃຊ້ເຕັມກະສອບກະຊາມ ເຕັມຖັງເຕັມອັນນະ ນ້ຳໃຊ້ລະ ສາທຸເນາະ ມີແຮງແລ້ວບາດນີ້. ຫ້ວຍລົງ ຫ້ວຍລົງ ຫ້ວຍລົງແລ້ວ. ຕົກແຮງແທ້ແຮງວ່າ ທັງລົມທັງຝົນ ອູກໆໆ ພີ່ນ້ອງ. ໃຄແຕ່ວ່າຟ້າບໍ່ຮ້ອງປານໃດເນາະພີ່ນ້ອງ. ພໍດີກິນເຂົ້າແລ້ວພີ່ນ້ອງ ພໍດີຝົນກໍຕົກ ກົກກ້ວຍເຮົາ.